ຂ້ອຍເບິດນີ້ແຫຼະ ຊິເອົາໄວ້ແຕ່ງເມຍ ຊື້ເລກຈະຫ້ວຍລວຍເດ້. ເອົາໄວ້ຊື້ເລກຊະ. ໂອ້ ກາບ ພະອາຈານລາວໄປແລ້ວ. ໂອ້ຍ ໂອ້ຍ ພໍແລ້ວ ໃຫ້ແລ້ວ. ໂອ້ 250,000 ເບິດ 300,000. ເບິດ 250,000 300,000 ໃຫ້ເພິ່ນພ້ອມ ໃຫ້ເພິ່ນໄປກິນເຂົ້າ. ໂອ້ ມີຖົງໃສ່ອີກ. ໂອ້ ບໍ່ທຳມະດາ. ຫຼາຍກວ່າໄອ້ຕຽງອີກ. ເງິນຫຼາຍ ເງິນຫຼາຍ ເງິນຫຼາຍອີກ. ໂອ້ຍ ອາຍເດ້ ຫຼາຍກວ່າເງິນເຮົາອີກອັນນີ້. ໂອ້ ພຸ້ນນະ ເປັນປຶກເປັນປຶກຢູ່. ມາ ບໍ່ເຫັນໃຜ. ຄົນດັງ ຄົນດັງ ກຳລັງ ຕິດຕິດໂຊ ກຳລັງແບບດຸເດືອດຢູ່ນະ. ສະບາຍດີເດີພີ່ນ້ອງ. ຄືເກົ່າເນາະ ຍິນດີຕ້ອນຮັບສູ່ຊ່ອງບ່າວຈິດຄືເກົ່າເດີ. ຊະນະ FC ກຳລັງແບບ ໄປບໍ່ແມ່ນ ມີເລື່ອງມີລາວຫຍັງເດ້ບາດ ມີເລື່ອງອີ່ຫຍັງຢູ່ວ່າ ເຫຼືອມາຂາຍທຸລະກິດຂາຍພອຍ. ຂ້ອຍກໍບໍ່ໄດ້ເອົາຄ່າຈ້າງນະ ແລ້ວກໍພໍຊິລ້ຽງຂ້ອຍ. ສະບາຍດີ. ສະບາຍດີເນາະ. ຈັກຊິໄປປັດຢູ່ໃສບາດ. ເຮົາກໍບໍ່ມີເຂົ້າກິນແລ້ວເນາະ ມາຂາຍພອຍຊື້ເຂົ້າ. ເຂົ້າເບິດແລ້ວ. ແມ່ນ ເຂົ້າເບິດ. ຖ້າອ້າຍບໍ່ເຊື່ອ ອ້າຍໄປເບິ່ງກໍໄດ້ ເບິດແລ້ວ. ມື້ນັ້ນໄປຫາຮັບຈ້າງກໍວ່າບໍ່ມີເຂົ້າ ແມ່ໄປຫາຮັບຈ້າງກໍບໍ່ເອົາເງິນລະອ້າຍ ບໍ່ໄດ້ເອົາເງິນຄ່າດຳໄຮ່ດຳນາ. ໂອ້ ກໍແບບບໍ່ໄດ້ເອົາ ບໍ່ໄດ້ເອົາເງິນເນາະ ຄ່າດຳນາແບບ ວ່າເຈັບ. ກິນແຕ່ເຂົ້າແລ້ວກໍແລ້ວ ບັດສຸດທ້າຍມາເຈົ້າຂອງນາມາເວົ້າວ່າ ເຮັດໄດ້ວຽກຈະອໍແອ ແລ້ວບໍ່ແມ່ນວ່າກິນເຂົ້າຊື່ໆ. ຂ້ອຍຈົນບໍ່ປາກວ່ານີ້ແຫຼະເຮົາຄົນທຸກ. ນ້ອງເອີຍ ເຈົ້າກໍແນະນຳໃຫ້ເພິ່ນ ເຈົ້າຊິຂາຍຫຍັງ ບໍ່ແມ່ນຊິເວົ້າເລື່ອງອື່ນ. ເຮົາ ເຮົາຢາກມາຂາຍພອຍ ຢາກຂໍໃຫ້ພວກອ້າຍຊ່ວຍນ້ອງ ພໍໄດ້ຊື້ເຂົ້າ. ການ 5,000. 5,000 ໄດ້ບໍ່? ເຂົາໄລ່ໃຫ້ນ້ອງຫັ້ນການ 20 ແລ້ວ ນ້ອງຂາຍ 25 ແຕ່ນ້ອງກໍໄດ້ 5,000 ແຕ່ວ່າ 20,000 ນະນ້ອງລົງທຶນເຂົາ ຖ້ານ້ອງຂາຍ 20,000 ນະມັນຄົບທຶນເຂົາ ແຕ່ນ້ອງບໍ່ໄດ້ຫຍັງ. ອ່ະ ຕໍ່ເດີ ຕໍ່ລອງ 20,500. ກຳໄລ 500. ຊິເອົາໄປປັດຢູ່ໃສເນາະບາດ? ເຮືອນໃໝ່ເດ້ ເຮືອນໃໝ່ບໍ່? ໂດຍ. ອ້າຍກໍຊື້ໄປຢາຍເຂົາ ໄປຢາຍພວກນ້ອງເດີມ ສາລີ. ຖາມແລ້ວບໍ່ ລາວມີເງິນບໍ່? ບໍ່ມີເງິນນະຊ່ວງນີ້. ບໍ່ມີເງິນນາ ເຮັດຈັ່ງໃດ? ຊ່ອຍຂ້ອຍແດ່ ແຕ່ວ່າໄມ້ແປກກໍຍັງຊື້ຊ່ອຍໄປຈົນໝົດ. ໂອ້ ໄມ້ແປກພັດອັນໜຶ່ງ 5,000. ອັນນີ້ 25. ຄັນອັນນີ້ 5,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12. ຊື້ເບິດ ຊື້ເບິດເລີຍ 60,000. ດີ ຄ່າຊິຕັດເງິນນ້ອງ ຕິດລົບຕິ. ພຸ້ນແຫຼະ ຂາຍໃຫ້ ນ້ອງກໍຫາເຂົ້າກິນຄ່ຳແບບນີ້ໄດ້ ກິນອີ່ຕົນ ໄປຫາບ່າວຈັນມື້ນະ ມື້ແລງນີ້ ມື້ເຊົ້າໄປຂາຍເນາະ. ໄອ້ຈັນເອີຍ ກໍເຫັນຢູ່ຂ້ອຍເນາະ ກໍຍັງວ່າບໍ່ປາກນະ ຂຶ້ນແຕ່ເຮືອນນະ ເຫັນຂ້ອຍ ໄອ້ຈັນຊື້ພອຍຊ່ອຍນ້ອງແດ່ກໍບໍ່ຕອບ ໄອ້ຈັນຊື້ພອຍຊ່ອຍນ້ອງແດ່ກໍບໍ່ຕອບ. ຢ່າວ່າຊັ້ນ ໃຫ້ບ່າວຈັນແດ່ ລາວຮ້າຍເດ້ຈັກໜ່ອຍ. ເພາະວ່າຄວາມຈິງ ເພາະວ່າຄວາມຈິງເນາະ ບໍ່ແມ່ນຄວາມ ນັ້ນລາວບໍ່ປາກນີ້ ລາວຂຶ້ນແຕ່ເຮືອນ. ອ້ ເຖົ້າລະກໍວ່າ ເອີ ລາວຢູ່ເຮືອນບໍ່ແມ່ນ ມັນກໍບໍ່ປາກ ເອີ້ນອາຈານວ່າຄືບໍ່ມາຫານ້ອງແດ່ ນ້ອງໄພບໍ່ຢູ່ເຮືອນແດ່ ກໍບໍ່ປາກນະ ມານັ່ງແລ່ນເຂົ້າໃນບ່ອນ ເຮັດຂ້ອຍກໍຂຶ້ນເທິງເຮືອນ. ໝາຍວ່າແບບນັ້ນຕິ ເຂົາບໍ່ຢາກປາກຍ້ອນຫຍັງ ເຈົ້າຮູ້ບໍ່? ເຈົ້າຮູ້ບໍ່ເປັນຫຍັງເຂົາຈຶ່ງບໍ່ຢາກປາກ? ດຽວຖາມບໍ່ຕູນເດີ. ຮູ້ຕິບັດນີ້ ລືມແລ້ວ. ຊື້ຊອຍກະເທີນເດ້ ຊື້ຊອຍນ້ອງເພິ່ນເວົ້າ. ອາດຈະກ້ານ ບໍ່ເຈັບ ກ້ານໜຶ່ງບໍ່? ຍິ້ມຕິ. ກ້ານໜຶ່ງກໍເອົາເນາະ ພໍໄດ້ອັນນ່າ ມີຢູ່ເງິນຂ້ອຍ ກັບສົມບັດຂ້ອຍ ພໍບໍ່ໄດ້ໜັກປານໃດ. ຂ້ອຍເບິດນີ້ແຫຼະ ຊິເອົາໄວ້ແຕ່ງເມຍ ຊື້ເລກ ໂອ້ຍ ລວຍເດ້. ເອົາໄວ້ຊື້ເລກຊະ. 10 ບາດ ຈະໄດ້ ເອົາເຄິ່ງໜຶ່ງໄດ້ບໍ່? ໄດ້ບໍ່? ເງິນບໍ່ພໍ. ສະບາຍດີອາຈານ. ອ້າວ ມາຊ່ອຍແມ່ອອກຊື້ຟອຍແດ່ ພໍໄດ້ແມ່ອອກຊື້ເຂົ້າ. ຂາຍຟອຍອາຈານ. ໂອ້ຍ ພໍໄດ້ແມ່ອອກຊື້ເຂົ້າອາຈານ ແມ່ອອກບໍ່ມີເຂົ້າກິນ ມາຊ່ອຍແມ່ອອກແດ່. ຈະເວົ້າຈັ່ງຊີ້ ອາຈານໄປວຽກໄປງານ ໃຫ້ບໍ່ແມກຊ່ອຍກໍໄດ້. ເພິ່ນເຮັດທຸລະເພິ່ນ ບໍ່ວົນເພິ່ນ ທຸລະບໍ່ວົນເດ້ ຮູ້ບໍ່ວົນກັບພະ ມັນຊິເປັນຫຍັງ? ບາບໄດ໋ ບາບໄດ໋. ເອົາເຫຼືອເດ້ ເຫຼືອບໍ່? ໃສ່ເບິດບໍ່? ບໍ່ແລ້ວ ເຮົາກໍ ຂາຍເທົ່າໃດກໍ ບໍ່ມີເຂົ້າກິນຄືກັນແຫຼະ ເຮົາກໍໄດ້ ຜົມກໍບໍ່ມີເຂົ້າກິນຄືກັນ ຊິເຮັດແນວໃດ? 2,000 2,000 ກີບ ເອົາບຸນໄປເດ້. ໄດ້ບຸນຫຼາຍແລ້ວກັບຊະນະນີ້ກໍໄດ້ ຈົນເຫຼືອແລ້ວ ຈົນເຫຼືອລົ້ນແລ້ວເຮົາ ຈົນເຫຼືອລົ້ນແລ້ວເນາະ. ແມ່ນ ຫຼາຍຄັ້ງຕໍ່ຫຼາຍຫົນ ແຕ່ບໍ່ເຄີຍຊື້ຟອຍເດ້. ຫຼາຍຄັ້ງຕໍ່ຫຼາຍຫົນແລ້ວກັບຊາວນາ 10 25. ຊອຍເດ້ເຈ້. ເອົ້າ ໃຫ້ເບິດນີ້ ເຫຼືອອີກ ຊິເອົາສ່ຳຈຳນວນບໍ່ ອ້າຍກໍຫາເຊົ້າກິນຄ່ຳຄືກັນ. ເອີ ບໍ່ແມ່ນຫາເຊົ້າກິນຄ່ຳບໍ່? ເອີ ມາ ມາ ມາຊະ ຂອບໃຈ ຂອບໃຈ. ບໍ່ ບໍ່ເອົາບໍ່ ຕົວເຫຼືອ ບໍ່ເອົາບໍ່? ຫາກວ່າບໍ່ມີເຂົ້າກິນ ເປັນຫຍັງ? ເດ້ ເດ້ ບໍ່ຕ້ອງເວົ້າຫຼາຍ ເຈ້ເພິ່ນວ່າ ປຸບປັບ ປຸບປັບແລ້ວ. ບໍ່ ເອົາໄໝ? ເອີ ໂອ້ ກາບພະອາຈານລາວໄປແລ້ວ. ໂອ້ ລາວວ່າບໍ່ເອົາແລ້ວຟອຍ ຢາກໄດ້ເດ້ແບບນີ້ ບໍ່ມີຢາກໄດ້ບໍ່? ຮະ? ອ່ະ ບໍ່ເຈັບ. ຂອບຄຸນຫຼາຍໆຄັບ ພໍ່ແມ່ທີ່ຊື້ຟອຍໃຫ້. ເອົາ ຊ່ວຍກັບເຂົ້າ. ເອີ ຊື້ໄດ້ຢູ່. ໂອ້ ຄືລັງກຽດແທ້ເມື່ອກີ້. ບໍ່ແມ່ນລັງກຽດ ເພາະວ່ານ້ອງ ມັນໜ້ອຍບໍ່? ເພິ່ນອາຍຄືກັນ ອາຍເດີນທາງ ຄືວ່າແຫຼະ ຊື້ນ້ຳມັນບໍ່ແມ່ນຫຍັງ. ຄືວ່າແຫຼະ ເງິນບໍ່ຫຼາຍເນາະ. ບໍ່ແມ່ນ ອາຍ ຢ່າແຫຼະ ຄຽດແຫຼະ ພໍແລ້ວ. ມັນບໍ່ແມ່ນ ອາຍ ນ້ອງແບບຂີ້ຮຽນສົງສານທີ່ຜູ້ອາຍເດີນທາງໄປນີ້ໄປນັ້ນ ຕາກແດດຕາກລົມມື້ນັ້ນ ກໍເຫັນໃຈຫັ້ນນະ. ແຕ່ວ່ານ້ອງກໍຄິດວ່າ ເອີ ໂອ້ ຫາດ້ວຍເຫື່ອແຮງຕົວເອງໄດ້ສ່ຳໃດກໍເອົາສ່ຳຫັ້ນນະ. ເພາະວ່າບໍ່ແມ່ນວ່າເຮົາ ບໍ່ແມ່ນວ່າ ເອີ ເຮົາມາທະນີເຮັດແກ່ໂຕຢາກໄດ້ນຳອ້າຍ ບໍ່ແມ່ນເດີທຸກຄົນ. ເພາະວ່າເຮົາຫາດ້ວຍເຫື່ອແຮງແບບຕ້ອງການແຕ່ໃຫ້ອ້າຍຊື້ຊ່ວຍຊື້ແບບນັ້ນ ເຮົາກໍບໍ່ປານນັ້ນດອກ. ທຸກຄົນຄືຫາເຊົ້າກິນຄ່ຳຄືກັນ. ແມ່ນອ້າຍ. ແຕ່ກໍບໍ່ມີຫຍັງເນາະ ເທົ່າທີ່ວ່າບ່າວເມກກັບເອື້ອຍລາວຊື້ພອຍຊອຍເນາະ ກໍຂໍອວຍພອນທັງ ພະອາຈານເພິ່ນເນາະ ທີ່ວ່າຊ່ວຍເອົາເງິນໃຫ້ 40 ພັນ ກໍນ້ອງຂໍອວຍພອນໃຫ້ພວກອ້າຍ ພວກເອື້ອຍ ແລະ ອາຈານ ຈົ່ງມີສຸຂະພາບແຂງແຮງ ທັງບໍ່ເຈັບ ແລະ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ລຸກໃຫ້ໄດ້ເງິນໝື່ນ ສາທຸ ສາທຸ ຕື່ນໃຫ້ໄດ້ເງິນແສນ ຂໍໃຫ້ຄລິບເຂົາແຕກຮອດຫຼັກໝື່ນຫຼັກລ້ານເດີ ສາທຸ. ຫຼັກຮ້ອຍກໍເອົາລະ ຫຼັກຮ້ອຍ. ດີໃຈບໍ່? ຮູ້ສຶກດີໃຈທີ່ວ່າ ເສຍຫຼາຍບໍ່? ຊ່ວຍແລ້ວກໍຮູ້ສຶກວ່າເບົາບາງແດ່ ກໍບໍ່ໜັກແລ້ວ. ໂອ້ ເອົາ ຂໍໃຫ້ໂຊກໃຫ້ໝານ. ເອົາເມືອປັດຢູ່ເຮືອນ. ບໍ່ຊ່ອຍອ້າຍແດ່ບໍ່? ບໍ່ຊ່ອຍແດ່ບໍ່? ຊ່ອຍໃຫ້ກັນໜຶ່ງ. ບໍ່ຊ່ອຍນ້ອງແດ່ບໍ່? 20 ພັນ. ອໍ ໃຫ້ພໍທຶນ ໃຫ້ ໜຶ່ງ 10 50 5 20 ເບິດແລ້ວເດ້ ເງິນເຫຼືອເທົ່າໃດນີ້ ໜຶ່ງ ສອງ ສີ່ ຫົກ 7 ພັນ. ໃຫ້ຊື່ໆ ບໍ່ເອົານະ ແຕ່ຂ້ອຍເອົາເງິນໃຫ້ເຈົ້າ ເອົາເງິນໃຫ້ເຈົ້າຊື່ ເຈົ້າຍັງບໍ່ເອົາ ບໍ່ເອົາຄືກັນ. ບໍ່ ບໍ່ ລາວໄດ້ ຄັນໄດ້ໃຫ້ອາຈານ ລາວບໍ່ລຸກຂຶ້ນເດ້. ບໍ່ລຸກແລ້ວບໍ່? ກຳໄລແລ້ວບໍ່? ກຳໄລແລ້ວບໍ່? ອາຈານເອົາເງິນໃຫ້ແລ້ວ. ກຳໄລແລ້ວບໍ່? ເອົາໃຫ້ອີ່ຫຼີບໍ່? ໃຫ້ບໍ່ເຈັບບໍ່? ໃຫ້ບໍ່ເຈັບ. ຄືໃຫ້ບໍ່ແມ່? ບໍ່ເອົານະ. ບໍ່ເປັນຫຍັງອ້າຍ. ເຈົ້າກໍຫາເຊົ້າກິນຄ່ຳ. ບໍ່ເປັນຫຍັງອ້າຍ ນ້ອງກໍຊ່ວຍໄດ້ນະ ຖືວ່າ ບໍ່ໄດ້ນະ. ຊິເວົ້າລວມແລ້ວນີ້ ເຈົ້າກໍຫາເຊົ້າກິນຄ່ຳ. ຊ່ວຍນ້ອງຫຼາຍແລ້ວນະ ແຕ່ວ່ານ້ອງນີ້ຍັງບໍ່ທັນມີຫຍັງໃຫ້ພວກອ້າຍໄດ໋. ບໍ່ມີຫຍັງກໍຢ່າ ບໍ່ໄດ້ຢາກໄດ້ຫຍັງ. ເດ້ ໃຫ້ແມ່ເພິ່ນເດ້ ການໜຶ່ງລາວຢູ່ຄົນດຽວ ລາວບໍ່ມີລູກບໍ່ມີຜົວ ຜົວລາວບໍ່ຢູ່ນະຕອນນີ້ ກໍມັນໄປເຮັດວຽກ. ໄວ້ເຮົາກໍໄດ້ ເອົາຊິເມືອຝາກໃຫ້ແມ່. ມື້ໜ້າກໍຄັນບໍ່ເຈັບບໍ່ເປັນຫັ້ນ ຢາກໃຫ້ພວກລາວບ່າວອັດຄລິບແດ່ ເພາະວ່າພວກແພດ ນີ້ເດ້ ອັດຄລິບ ຊິລົງມາເຮັດເຮືອນໃຫ້ ເພາະວ່າເດືອນ 11. ໂອ້ ໂອ້ ເພາະວ່າແມ່ນເດືອນ 9 ເດືອນ 10 ລາວຊິເອົານ້ອງຂຶ້ນມາເກັບກາເຟຢູ່ບ້ານ ອັນນັ້ນ ບ້ານສັງທາງກະຫຼົງ ທາງລຸ່ມກະຫຼົງ ບ້ານຄຳເມືອງ. ໂອ້ ພຸ້ນບໍ່? ເຂົາຈະໃຫ້ເຮັດເຮືອນໃຫ້ໃຜ? ໃຫ້ນ້ອງ ເພິ່ນຊິເຮັດໃຫ້ ວ່າແຕ່ຊ່ຳໃດຊິຊ່ອຍໄດ້. ເຮືອນກໍ່ບໍ່? ແຜນເພິ່ນຫັ້ນວ່າຊິກໍ່ເອົາ ແຕ່ວ່າຂ້ອຍວ່າສຸດແຕ່ກໍ່ກໍໄດ້ ເຮັດເຮືອນໃໝ່ກໍໄດ້ ເພິ່ນວ່າຊິກໍ່ແບບ ເຮັດແບບຊິໃຫ້ນ້ອງເຮັດຮ້ານຂາຍເຄື່ອງແດ່ ພໍໄດ້ມີລາຍໄດ້ອີ່ຫຍັງນະ ລາວວ່າ. ໂອ້ ນັ້ນກໍບໍ່ຕົວະດອກ ຕາມລາວເວົ້າໄດ໋. ຄັນວ່າຕົວະ ດີໃຈນຳ ບໍ່ຕົວະກໍສຸດລາວ ໂດຍ ຄັນວ່າຕົວະບໍ່ຕົວະກໍສຸດລາວ ລາວເວົ້າແນວນັ້ນໄດ໋ ເຮົາກໍວ່າຕາມເຂົາເວົ້າ. ແນວນັ້ນມັນເປັນ ຄູແຕ່ວ່າເງິນນ້ອງມ້ຽນເງິນນຳລາວ 2 ລ້ານແຫຼະ. ຄູແຕ່ນ້ອງມ້ຽນເງິນນຳລາວ 2 ລ້ານແຫຼະ. ເອີ ເອົາເງິນໃຫ້ເພິ່ນໄວ້. ໂດຍ. ໂອ້ ໂອ້ ໜ້າຈະບໍ່ເຫຼືອມັ້ງ. ບໍ່ຮູ້ແຫຼະ ບໍ່ເຫຼືອກໍຢ່າ ເພິ່ນຕົວະກໍກຳມັນເອງ. ເຊື່ອຫຍັງ ແມ່ນເພິ່ນ ເພິ່ນກໍຊິເປັນທະຫານ ແຕ່ວ່າລາວກໍຄືຊິບໍ່ເຄີຍຕົວະດອກ. ລາວກໍເປັນແພດທະຫານ ລາວກໍເປັນອາຈານວັດເດ້. ບໍ່ ລາວກໍຢູ່ປາກຊ່ອງ ຢູ່ບ້ານໜອງເຄືອງນີ້. ຢູ່ບ້ານດົງຕູນບໍ່? ໜອງເຄືອງນີ້ ໃກ້ບ້ານ ໃກ້ກະລົງໄປ ບ້ານບໍ່ເມກ. ບໍ່ມີດອກ. ເຈົ້າເຄີຍໄປບໍ່ກະລົງ? ບໍ່ເຄີຍໄປດອກ ແຕ່ໄດ້ຍິນຊື່ໆ ນີ້ກຳລັງວ່າຊິໄປວັນແລກນີ້ແຫຼະ ເດືອນ 9 ເດືອນ 10 ແລ້ວເພິ່ນຊິມາເອົາ. ວ່າກໍໄປແລ້ວ ວ່າຂ້ອຍກໍດີໃຈນຳກັນ ອ້າຍເອີຍ ບ່ອນຂ້ອຍຫາວຽກໄດ້ນະ. ເພາະວ່າເຫັນພວກອ້າຍໄປເອົາຄົນງານຮັບຈ້າງຄຶບໆ ຍັງເສຍຫຍ້າບໍ່ຕຽງ ແຕ່ວ່າ ອີ ຄືເຂົາບໍ່ມາເອົາຕົວເອງແດ່ ແຕ່ວ່າ ໂອ້ ມັນຍາກ. ເທົ່າໃດກໍໄດ້ເອື້ອຍ. ເອົາໄປເລີຍ ອັນໜຶ່ງ ລາວວ່າຊິໃຫ້ ໃຫ້ຟຣີບໍ່? ຊິໃຫ້ບໍ່ເມກ. ໃຫ້ນຳບໍ່ຕຽງຊ່ອຍຄົນນີ້ຈັກການໜຶ່ງສອງຂ້ານີ້ຕົ້ນ. ເຈົ້າຊ່ອຍເພິ່ນນັ້ນແຫຼະວ່າ. ເອີ ລາວຊ່ອຍຫຼາຍແລ້ວກໍຊ່ອຍເພິ່ນ ພໍໄດ້ໄປຝາກລູກຝາກເມຍ ຝາກລູກຝາກເຕົ້າ. ໄມ້ກວາດ ໂອ້ຍ ທຸລະກິດຊາວນາ. ຝາກອຸດໜູນແດ່ເດີພີ່ນ້ອງເນາະ ເຫັນຜ່ານໄປທາງໃດກະຢ່າປົບຢ່າແລ່ນລາວໄດ໋. ໄປກັນເດີ ໄປວຽກກັນເດີ ໄປວຽກກ່ອນເດີ. ເອົາ ຊ່ອຍອີກການໜຶ່ງ ເອົາ. ວຽກກ່ອນ. ໄປ. ໄປ ໄວລຸ້ນ ເອົາໄປ ຍັງຄືຖ່າຍຄລິບ ເຈີຄົນດັງ ຄົນດັງໃຊ່ອີກແລ້ວ. ໂອ້ຍ ຊື້ຊອຍແລ້ວ 2 ກ້ານ. ຮະ? ຊື້ຊອຍແລ້ວ. ຊື້ຫຍັງ? 2 ກ້ານ. ສະບາຍດີເດີພີ່ນ້ອງ. ໂດຍ ສະບາຍດີເດີ. ເຮັດແນວໃດ? ອ້າວ ໄປເລີຍ ເກັບຕັງໄປເລີຍ. ຢູ່ນີ້ບໍ່? ເຫັນໂຈນບໍ່? ຂາຍຫຍັງຜູ້ສາວ? ຂາຍຫ້ອຍບໍ່? ອັນເທົ່າໃດຫ້ອຍເຈົ້າ? ຄືດີແທ້ວະ. ໂອ້ຍ ນັ່ງຕະໝອກຕອກຂາດີແທ້ນີ້ເນາະ. ຫ້ອຍ ໄປເລາະຂາຍທາງໃດ? ມາແຕ່ບ້ານໂປ່ງ ຂ້ອຍກໍລົງມາແຕ່ລຸ່ມ ໄປແຕ່ເຊົ້າແລ້ວ ບໍ່ທັນໄດ້ກິນເຂົ້າ ໜຶ້ງເຂົ້າແລ້ວ ຂ້ອຍກໍມາ. ຫັ້ນ ບໍ່ທັນໄດ້ກິນເຂົ້າຊ້ຳບາດ. ແມ່ນ ໜຶ້ງເຂົ້າແລ້ວ ແຕ່ວ່າບໍ່ທັນໄດ້ຫິວເນາະ. ບໍ່ທັນໄດ້ຫິວ. ເຄີຍກິນເຂົ້າຕອນເພນ ເຂົາກໍຕອນແລງ ຕອນເຊົ້າບໍ່ໄດ້ກິນ ກິນແຕ່ຕອນທ່ຽງຕອນແລງແລ້ວເລີຍ. ເຄີຍກິນແບບນັ້ນເລີຍ. ຈ່າຍຫ້ອງຢູ່ໃສ? ກໍໄດ້ ຈ່າຍນຳເຈົ້າກໍໄດ້ບໍ່ ຄ່າຫ້ອງ? ຮະ? ຄືຮູ້? ຮະ? ເຄີຍເປີດຫ້ອງ ແມ່ນບໍ່? ອ້າຍບໍ່ໄດ້ບອກໄດ໋ ຄືຮູ້ວ່າອ້າຍຢູ່ຫ້ອງ 205. ໄປກໍໄດ້ອ້າຍ. ຮະ? ໄປໃສ? ຊິໄປຂາຍພອຍ. ໄປຂາຍພອຍ. ໂດຍ. ເອົາມາ ອ້າຍຊິຊື້ຊ່ອຍມາ. ຈະຂາຍໃຫ້ອ້າຍຈັກອັນ? ອ້າຍຊິຊື້ແສນໜຶ່ງ ກໍຖືກສີ່ກ້ານ. ບໍ່ໄດ້ແຖມບໍ່ຊະ? ໃຫ້ຄືກັນ ອ້າຍຄ່ອຍຮັບເຂົາ. ຂອງເຂົາ ຄັນຄືຂອງນ້ອງໃຫ້ຊື່ໆກໍໄດ້. ແມ່ນບໍ່? ໂອ້ຍ ຂອງເຂົາຄືກັນ ຢ້ານ ຮັບເຂົ້າມາຈັກພັນ? ອັນໜຶ່ງ 20. ອໍ ມາໄດ້ກຳໄລອັນລະ 5000. ແມ່ນ. ນີ້ເດ້ 10 ພັນ 20 ພັນ 30 40 ໂອ້ 50 ເລີຍເດ້ນີ້. ພະອາຈານເອົາໃຫ້ເດ້ 40 ພັນ. ຮະ? ພະອາຈານ ກິນທານ. ແມ່ນ ກິນທານເນາະ. ກິນທານໃຜຕາຍ? ລາວແບບເອົາບຸນນຳນ້ອງ. ເພິ່ນເອົາໃຫ້. ໂດຍ. ວ່າເອົາເງິນໃຫ້ ເວົ້າກິນທານ ກິນທານນະ ມັນກິນທານຄົນຕາຍເດ້ ເວົ້າໄປທົ່ວທີບ. ກິນທານ ເອົາ ອ້າຍຊິຊື້ຊ່ອຍ ເອົາ ໄປເດີ ຂໍໃຫ້ບ່າວຕຽງມຸ່ງໝັ້ນປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ລຸກໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໄປໃສກໍຂໍໃຫ້ມີຄົນຮັກຄົນແພງເດີ ຂໍໃຫ້ສິບຫຼັກຮ້ອຍຮອດຫຼັກມະ ຫຼັກລ້ານ ຫຼັກໝື່ນ ຫຼັກແສນ. ໂດຍ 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 ສາທຸ ສາທຸ. ຢ່າເອົາເດີ ຫຼັກຮ້ອຍ ຫຼັກພັນ. ສອງກ້ານເນາະ. ຮະ? ສອງກ້ານ ກໍແລ້ວແຕ່ເຈົ້າຊິໃຫ້ແຫຼະ. ກ້ານ 25 ກໍຄືສອງ. ແມ່ນບໍ່? ໂອ້ ໂປ ໂປຣໂມຊັນ. ອ້າວ ກ້ານໜຶ່ງ 25 ສອງກ້ານ 50 ລາວໃຫ້ໃບແສນກໍຄືສີ່ກ້ານ. ບໍ່ມີໂປບໍ່? ບໍ່ມີແຫຼະຂອງເຂົາ ຂໍໂທດຫຼາຍໆເດີ. ຂໍໂທດຫຼາຍໆ. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ອັນນີ້ເງິນໄປກິນເຂົ້ານະ ບໍ່ເອົາບໍ່? ຮະ? ຂອບໃຈ. ເອົາ ເຈົ້າໄປກິນເຂົ້າ ຊື້ກິນເຝີໄປ ອ້າຍລ້ຽງເຝີກໍໄດ້. ມີແລ້ວເຂົ້າ ອີ່ຕົນນະບ່າວ ຢ້ານນະບ່າວບໍ່ມີເງິນຊື້ນ້ຳມັນລົດ. ມີຕົນເນາະ ອີ່ຕົນອ້າຍບໍ່? ຢ້ານອ້າຍບໍ່ມີເງິນຊື້ນ້ຳມັນລົດ. ໂອ້ຍ ລົດອ້າຍເຕີມນ້ຳຊື່ ນ້ຳກາຫົວເສືອຊື່. ນ້ອງຢາກໃຫ້ນ້າບ່າວໂທຫາບ່າວຕູນ ເພາະວ່າເອື້ອຍພິນລາວວ່າໃຫ້ເຈົ້າໃຫ້ນ້າບ່າວໂທຫາບ່າວຕູນ ເພາະວ່າເອື້ອຍພິນລາວ ເອື້ອຍມິນຕາລາວໂອນເງິນໃຫ້ບ່າວຕູນ 500,000 ລາວວ່າໃຫ້ໂທຖາມ. ຈັກແລ້ວ ໂຕນີ້ບໍ່ຮູ້ນຳແຫຼະ ໄປຖາມເອງ. ພໍດີຂ້ອຍໂທຫາເພິ່ນ ເພິ່ນວ່າ ນ້ອງບໍ່ຍາກ ເພິ່ນວ່າ ເຂົາບອກວ່າໂອນເລີຍໃຫ້ບ່າວຕຽງ. ອັນນັ້ນ ຫ້ອງນີ້ສອງຫ້ອງ 2.5 ກັບຫ້ອງເບີຫຍັງ? ບໍ່ເອົາບໍ່? ອ່ານະ ເອົາ ໂອ້ຍ ໂອ້ຍ ພໍແລ້ວ ໃຫ້ແລ້ວ. ໂອ້ ອ້າວ ໂອ້. ຢ່າໃຫ້ ເອົາເງິນໃຫ້ ບໍ່ຊິໃຫ້ແລ້ວບາດນີ້. ມຶງແນ່ ລາວກິນເຂົ້າບໍ່ແຊບເລີຍ. ບໍ່ໃຫ້ ບໍ່ໃຫ້. ເອົາ ໃຫ້ບໍ່ມີນ້ຳຕາເນາະ. ເອົາ ບໍ່ເຫັນຮອດເງິນບາດນີ້. ເອົາ ເປັນຫຍັງຈຶ່ງໄຫ້? ໄຫ້ແບບບໍ່ມີນ້ຳຕາເນາະ. ເອີຍເນາະ. ເອົ້າ ໃຜຕີ? ມື້ນັ້ນກັບມື້ວານນີ້ກໍຕີນ້ອງ ຜູ້ເອົາຕີນທັນຕຳ ຜູ້ເຕະກໍເຕະ ຜູ້ດຶງຜົມກໍດຶງ ຜູ້ຖົ່ມນ້ຳລາຍກໍ ອ້າວ ຖົ່ມນ້ຳລາຍກໍມີບາດນີ້. ໂອ້ ຢ່າໄຫ້ ຢ່າໄຫ້ ຢ່າໄຫ້. ເອົາເງິນໃຫ້ຄົນດັງຊື້ເຂົ້າກິນໃຫ້ພີ່ນ້ອງໃນບາດນີ້. ມັນຈະໄດ້ກິນເຂົ້າຢູ່ບໍ່ລະ? ກິນຢູ່ ກິນຢູ່. ຢ່າໄຫ້ແມ່ ໄຫ້ຫຍັງນະ? ພີ່ນ້ອງເອີຍເນາະ ຢ່າໄຫ້ ຢ່າໄຫ້ ຢ່າໄຫ້. ໃຜຊິໄຫ້ເບາະ? ເນາະ ຄົນບັກງາມໜຶ່ງໃຜຊິໄຫ້? ໂອ້ຍ ໄຫ້ບໍ່ມີນ້ຳຕາເນາະ. ຮະ? ກໍຢ່າເວົ້ານ້ອງເພິ່ນຫຼາຍ. ຊິຊື້ຊ່ອຍອີກໄປ ຊິຊື້ພ້ອຍຊ່ອຍອີກ. ເມື່ອກີ້ນີ້ຊື້ຊ່ອຍແສນເທົ່າໃດ? ອັນນີ້ອ້າຍຊື້ແລ້ວ ອັນນີ້ຊື້ແລ້ວ ນີ້ ໂອເຄເນາະ. ຊິຊື້ຊ່ອຍອີກ ອັນນີ້ 4 ແສນ. ເອົາເບິດເລີຍຊະ ເອົາ 150,000 ນີ້ ເອົາ ສອງອັນນີ້ ເອົາ. ລຸກໄດ້ເງິນໝື່ນ ຕື່ນໄດ້ເງິນແສນໄປໃສ ຂໍໃຫ້ມີຄົນຮັກຄົນແພງ ທີ່ເຈົ້າເຫຼືອເຜື່ອ ທີ່ເຈົ້າຊ່ອຍນ້ອງມາສ່ຳນີ້. ຢ່າໄຫ້ແມ່ ໄຫ້ຫຍັງ ຊື້ພ້ອຍຊ່ອຍນັ້ນໄຫ້. ນ້ອງດີໃຈ ນ້ອງຮູ້ສຶກດີໃຈຕື່ນເຕັ້ນ. ບໍ່ ຄັນບໍ່ແມ່ນນຳບ່າວຕຽງນີ້ ນ້ອງຄືຊິບໍ່ໝົດດອກພ້ອຍປານນີ້. ໂອ້ ເໝົາພ້ອຍຊ່ອຍເບິດໄຫ້ບາດນີ້. ບໍ່ແຖມບໍ່? ແຖມກະສອບນີ້ນະເບິດ. ໂອເຄ ພໍແລ້ວ ໄປຫາກິນເຂົ້າໄປ ບໍ່ໄຫ້ເດີ. ໂອເຄ ໂອເຄ ໄປ ເມືອກ່ອນ ເຮົາກໍຊິເມືອຂາຍຕໍ່. ເອົາ ພີ່ນ້ອງເອີຍ ໂອ້ຍເນາະ ໃຜຢາກໄດ້ແມ່ພອຍ ທັກມາເດີ ອັນລະ 50 ພັນ. ຂາຍຕໍ່ແບບຊຶ່ງໆໜ້າເລີຍ ພີ່ນ້ອງເອີຍ. ໃຊ້ແມ່ບ້ານນະ ເອົາໃຫ້ອັນໜຶ່ງ ເອົາ ໂດຍ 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 ເອົາໄວ້ກວດ ພີ່ນ້ອງນີ້ເນາະ. ປາໂທ້ ອ້າຍກໍຊິເອົາເມືອຂາຍຕໍ່ແລ້ວ ພໍໄດ້ເງິນເຕີມນ້ຳມັນລົດນີ້. ໂດຍ ເຮັດແນວໃດ 50 ພັນເດີ FC ເດີ ຊື້ຊ່ອຍແດ່ ວ່າກຳໄລຫຼາຍດອກ. ກ້ານລະ 50 ພັນ ກ້ານລະ 90 ບາດ ພີ່ນ້ອງເອີຍ. ດຽວຊິສົ່ງຟຣີທົ່ວປະເທດ. ໄປ ຢ່າໄຫ້ ຢ່າໄຫ້ ມິດໆ ໄປເມືອ. ບໍ່ແຖມບໍ່? ຈັກຊິແຖມຫຍັງດອກ ເບິດເທົ່າໃດພີ່ນ້ອງເອີຍ? 250,000 ເບິດ 300,000 ເບິດ 250,000 300,000 ໃຫ້ເພິ່ນພ້ອມ ໄປ ເພິ່ນໄປກິນເຂົ້າ. ໂອ້ ມີຖົງໃສ່ອີກ. ໂອ້ ໂອ້ ບໍ່ທຳມະດາ ຫຼາຍກວ່າໄອ້ຕຽງອີກ. ເງິນຫຼາຍ ເງິນຫຼາຍ ເງິນຫຼາຍອີກ. ໂອ້ຍ ອາຍເດ້ ຫຼາຍກວ່າເງິນເຮົາອີກອັນນີ້. ໂອ້ ພຸ້ນນະ ເປັນປຶກເປັນປຶກຢູ່. ເຈ້ ເຊົາໄຫ້ລະບາດນີ້ ເຊົາໄຫ້ຈ້ອຍ ຢ່າໄຫ້ລະ. ຂອບໃຈເດີນະບ່າວ. ໂດຍ ໂດຍ ໄປ ບ່າວໄປກ່ອນເດີ. ໂດຍ ໄປ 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 ກັບ ເບິດແລ້ວກໍເມືອ ເບິດແລ້ວ. ໂດຍ ມີແຕ່ໃຫ້ນ້າບ່າວໃຫ້ຕິດຕໍ່ທາງບ່າວຕູນ ລາວໂອນເງິນໄປທາງໄທ. ເພາະວ່າເອື້ອຍມິນຕາລາວໂອນມາ 500,000 ລາວວ່າເຂົາສົ່ງມາໃຫ້ເຈົ້າ ລາວບໍ່ຍັງ ເຫັນເດີ ແຕ່ວ່າ ຝາກບ່າວເຈັບ ບ່າວເຈັບເປັນເພື່ອນກັນ ເພື່ອນກັນກັບບ່າວຕູນ. ໂອເຄເນາະ ບ່າວຕູນອັນນັ້ນໄດ໋ ອ້າວ ບ່າວຕູນຢູ່ເຊໂປນນະ ຕູນຢູ່ເຊໂປນບໍ່? ແມ່ນ ບ່າວຕູນຕົວນັ້ນ. ຕົວນັ້ນເລີຍບໍ່? ໂດຍ ຕົວນັ້ນເລີຍເນາະ. ໄປພີ່ນ້ອງເອີຍ ຊື້ພ້ອຍຊ່ອຍນ້ອງນະ ພໍໄດ້ເພິ່ນມາຂາຍໄດ້ກຳໄລກ້ານລະ 5,000 ກີບເນາະ ກະຊື້ຊ່ອຍເພິ່ນ ພໍໄດ້ ເງິນຊື້ເຂົ້າຊື້ນ້ຳຊື້ຢາກກິນນີ້ແຫຼະ ກະອີ່ຕົນ ທີ່ຈິງມັນກໍບໍ່ໄດ້ຈຳເປັນຂະໜາດນີ້ດອກ ຊື້ມາໄວ້ເນາະ ບໍ່ເປັນຫຍັງ. ໄປ ໂອເຄ ຢູ່ດີມີແຮງ ນ້ອງພອຍ ຂາຍພອຍ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຂໍອະນຸຍາດເດີນທາງກ່ອນເດີພີ່ນ້ອງເດີ ມາແວະຊື້ພອຍນຳສາວນະພີ່ນ້ອງເນາະ. ຈະໄດ້ກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ສະບາຍດີເດີ ໄປກ່ອນພີ່ນ້ອງ.